ເຮົາຈະມາບອກວິທີດາວໂຫຼດເພງ MP3 ງ່າຍໆ ໂດຍບໍ່ຕ້ອງໂຫຼດແອັບເນາະ. ມາເລີ່ມກັນເລີຍ. ກ່ອນອື່ນກໍເຂົ້າທີ່ຢູທູບເນາະ. ພິມເພງເຂົ້າໄປເລີຍ. ເພງຫຍັງກໍໄດ້ເນາະ, ແຕ່ວ່າອັນນີ້ຈະເປັນຕົວຢ່າງ ຈະໂຫຼດໃຫ້ເບິ່ງກ່ອນເນາະ. ເອົາເນາະ ຈະເອົາເພງນີ້ຊະເນາະ. ຫຼັງຈາກເຂົ້ານີ້ເນາະ ໃຫ້ກົດທີ່ແບ່ງປັນເນາະ. ພາສາໄທມັນຈະເປັນຄຳວ່າແຊເນາະ, ຂຽນຄຳວ່າແຊ, ແຕ່ພາສາລາວຈະເປັນແບ່ງປັນ. ຫຼັງຈາກນັ້ນໃຫ້ກົດຄຳວ່າສຳເນົາລິງເນາະ, ຈະຢູ່ທາງລຸ່ມ. ຫຼັງຈາກເຮົາສຳເນົາລິງເສັດ ໃຫ້ກົດອອກເລີຍ. ເຮົາມາເຂົ້າທີ່ກູເກີເນາະ. ຫຼັງຈາກເຂົ້າກູເກີ ໃຫ້ພິມຄຳວ່າ ຢູທູບ MP3 ແຕ່ໂຕນີ້ມັນຈະເດ້ງຂຶ້ນມາແລ້ວເນາະ, ເພາະວ່າເຄີຍດາວໂຫຼດແລ້ວມັນຈະມີຢູ່ນີ້. ມາຮອດນີ້ໃຫ້ກົດໂຕທີໜຶ່ງ, ໂຕທີໜຶ່ງນີ້ເນາະ. ຫຼັງຈາກເຂົ້າໜ້ານີ້ ໃຫ້ເນັ້ນທີ່ຊ່ອງວ່າງນີ້ເນາະ. ມັນຈະຂຶ້ນເປັນແຜ່ນດຳໆຢູ່ຂ້າງໆນີ້ເນາະ, ຂຽນຄຳວ່າວ່າງ. ໃຫ້ກົດໂຕທີ່ຄຳວ່າວ່າງນີ້ໄດ້ເລີຍເນາະ. ໂຕທີ່ເຮົາສຳເນົາມັນຈະມາຢູ່ນີ້ເນາະ. ໃຫ້ກົດທີ່ຢູ່ໂຕນີ້ເນາະ, ແປງໄຟລ໌ເນາະ. ຫຼືບອກອີກວິທີໜຶ່ງເນາະ, ຖ້າຢາກເປັນ MP4 ສາມາດກົດ MP4 ໄດ້ເນາະ, ຈະເປັນວິດີໂອ ຫຼືວ່າຄລິບໃຫ້ເຮົາເບິ່ງເນາະ. ເປັນ MP3 ກໍກົດ MP3 ເນາະ. ໃຫ້ກົດດາວໂຫຼດໄດ້ເລີຍ. ອັນນີ້ກໍສຳເລັດແລ້ວເນາະ, ສາມາດພາກັນເອົາໄປໂຫຼດໄດ້ເນາະ. ກໍຈົບຄລິບພຽງເທົ່ານີ້.